ລາວເຊັນເຕີ ອາຄານທີ່ສູງທີ່ສຸດໃນລາວ ເລີ່ມເປີດໃຫ້ຈອງແລ້ວ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ວຽງຈັນຄອນໂດມິນຽມ ໃນໂຄງການລາວເຊັນເຕີ ເປັນອາຄານທີ່ສູງທີ່ສຸດໃນລາວ ກຽມເປີດບໍລິການໃນໄວໆນີ້ ພາຍຫຼັງເຫັນວ່າການກໍ່ສ້າງກຳລັງມີຄວາມຄືບໜ້າຢ່າງຕໍ່ເນື່ອງ. ໂຄງການລາວເຊັນເຕີ ລົງທຶນໂດຍບໍລິສັດຊຽນເສິງລົງທຶນອະສັງຫາລິມະຊັບຈຳກັດ ດ້ວຍມູນຄ່າການລົງທຶນປະມານ 180 ລ້ານໂດລາສະຫະລັດ. ໂຄງການແບບຄົບວົງຈອນນີ້ປະກອບດ້ວຍສອງອາຄານ, ອາຄານຫຼັກ ແລະ ອາຄານຮອງ, ມີຄວາມສູງ 46 ຊັ້ນ ຫຼື ປະມານ 155 ແມັດ, ແມ່ນໜຶ່ງໃນອາຄານສູງທີ່ສຸດໃນລາວ. ອາຄານຫຼັກ 46 ຊັ້ນ ແມ່ນກໍ່ສ້າງຮອດຊັ້ນ 6 ແລ້ວ, ຄາດວ່າຈະສ້າງສຳເລັດໃນປີ 2028. ໃນນັ້ນໄດ້ຈັດສັນພື້ນທີ່ໃຊ້ສອຍຕາມຊັ້ນຕ່າງໆ ດັ່ງນີ້: ຊັ້ນ 1 ຫາ 5 ເປັນບ່ອນຈອດລົດ, ຊັ້ນ 6 ຫາ 7 ເປັນຮ້ານອາຫານ ແລະ ພື້ນທີ່ອະເນກປະສົງ, ຊັ້ນ 8 ເປັນສະລອຍນ້ຳ ແລະ ພື້ນທີ່ພັກຜ່ອນ, ຊັ້ນ 9 ຫາຊັ້ນ 10 ເປັນສຳນັກງານຂອງກຸ່ມບໍລິສັດ, ຊັ້ນ 11 ຫາ 12 ເປັນຄອນໂດມິນຽມຫຼູ. ອາຄານຖືກອອກແບບໃຫ້ທັນສະໄໝ ແລະ ມີຟັງຊັນຄົບວົງຈອນ, ມີສູນການຄ້າ, ຮ້ານອາຫານ, ຄາເຟ, ສູນອອກກຳລັງກາຍ, ຫ້ອງປະຊຸມ ແລະ ຫ້ອງຈັດງານລ້ຽງ ເພື່ອສ້າງຄວາມສະດວກ ແລະ ຄຸນນະພາບໃຫ້ຜູ້ພັກອາໄສ ແລະ ນັກທຸລະກິດ. ທ່ານ ກົງ ເຫວິນຈົງ ຍັງໃຫ້ຮູ້ຕື່ມວ່າ ການທີ່ກຸ່ມບໍລິສັດຊຽນເສິງຕັດສິນໃຈລົງທຶນໃນລາວ ແມ່ນຍ້ອນມີຄວາມເຊື່ອໝັ້ນຕໍ່ຄວາມສະຖຽນລະພາບທາງດ້ານການເມືອງ ແລະ ການພັດທະນາເສດຖະກິດສັງຄົມຂອງລາວ. ເຖິງວ່າຕະຫຼາດລາວຈະບໍ່ແມ່ນຕະຫຼາດທີ່ເຕີບໂຕແບບກ້າວກະໂດດ, ແຕ່ທ່າອ່ຽງການພັດທະນາທີ່ໝັ້ນຄົງໃນໄລຍະຍາວ ໄດ້ສ້າງສະພາບແວດລ້ອມການລົງທຶນທີ່ດີ ແລະ ຊ່ອງທາງການພັດທະນາແບບຍືນຍົງໃຫ້ແກ່ພາກທຸລະກິດ. ໃນອະນາຄົດ, ບໍລິສັດຊຽນເສິງລົງທຶນອະສັງຫາລິມະຊັບຈຳກັດ ຈະສືບຕໍ່ຍຶດໝັ້ນໃນຫຼັກການດຳເນີນທຸລະກິດທີ່ຖືກຕ້ອງຕາມລະບຽບກົດໝາຍ, ເຂົ້າຮ່ວມການພັດທະນາຕົວເມືອງ ແລະ ເສດຖະກິດຂອງລາວຢ່າງຕັ້ງໜ້າ, ເພື່ອປະກອບສ່ວນຍົກລະດັບພາບລັກຂອງນະຄອນຫຼວງວຽງຈັນ ແລະ ປັບປຸງຄຸນນະພາບການຢູ່ອາໄສໃຫ້ດີຂຶ້ນເລື້ອຍໆ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.